ເອີຍ ພີ່ນ້ອງເອີຍ ມື້ນັ້ນລົມພັດແຮງແຕ່ພຸ້ນ ເປີດໄປໝົດເລີຍ. ນີ້ເຮົາກໍ ລູກເຮົາ ໄປໆ ລູກໜີໄປພຸ້ນ ໄປດີຢູ່ເຮືອນເຂົາພຸ້ນ ຢ້ານແດ່ນີ້ນະ. ນີ້ມັນບໍ່ໜີນີ້ ເອົາ ວຸ່ນວາຍ. ຫຼັງຄາເປີດເລີຍບໍ່? ຫຼັງຄາມັນເປີດເລີຍບໍ່? ເປີດໝົດເລີຍ ຂ້ອຍແປງໃໝ່ອີກນີ້ ໝົດເລີຍ. ອໍ ອັນນີ້ມັນເປີດເບິດເລີຍບໍ່? ໝົດເລີຍ ລົມມາແຕ່ພຸ້ນ ພາຍຸມັນແຮງລະ ລົມແຕ່ ລົມພັດ ລົມພັດ ອອກເບິດເລີຍນີ້ເນາະ. ນີ້ກໍວຽວໝົດນີ້ ດອກໄຕນີ້ ຫາກໍແປງໃໝ່ວ່າບໍ່ດົນນີ້. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືມື້ນີ້ເຮົາເຂົ້າມາທາງບ້ານນ້ອງຈັນພີ່ນ້ອງເອີຍເນາະ. ກໍບໍ່ໄດ້ມາກໍຄ່ອນຂ້າງຊິດົນພໍສົມຄວນແຫຼະເນາະ. ມາຮອບນີ້ກໍຄືແບບນ້ອງເພິ່ນໜ້າຊິຫາຍດີແລ້ວແຫຼະພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປເນາະ ຖາມໄຖ່ນ້ອງເພິ່ນກ່ອນເນາະ. ຢູ່ເຮືອນເພິ່ນພຸ້ນແຫຼະພີ່ນ້ອງ ນີ້ທາງດ້ານຫຼັງຫັ້ນນີ້ແຫຼະເນາະ. ອ້າວ ພີ່ນ້ອງເອີຍເນາະ. ເອົາ ສະບາຍດີ ຈ້າ ສະບາຍດີ ສະບາຍດີ ສະບາຍດີ. ປາດໂທ້ ພີ່ນ້ອງເອີຍເນາະ. ພີ່ ທາງນ້ອງ ສະບາຍດີລະ ສະບາຍດີ. ໂອ້ຍເນາະ ບໍ່ໄດ້ເຫັນກັນດົນແລ້ວເນາະ. ເປັນໃດ ຢູ່ດີມີແຮງຢູ່ບໍ່? ເຈົ້າ ຢູ່ດີມີແຮງ. ໂດຍ ຂໍອະນຸຍາດແດ່ເດີ. ໜີບໄມນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເປັນໃດແຂນ ໃຊ້ງານໄດ້ປົກກະຕິແລ້ວ? ໄດ້ຢູ່. ພີ່ນ້ອງເອີຍເນາະ ດີແລ້ວເນາະ. ໂອ້ ຝົນຕົກຫວ່າງກີ້ນີ້ ພາກັນໄປຢູ່ທາງໃດນີ້ ເຮືອນ? ກໍຢູ່ໃນເຮືອນ. ບໍ່ໄດ້ປຽກບໍ່? ກໍປຽກ ອັນນີ້ປຽກ ກໍພ້ອມກັນໄປຢູ່ພຸ້ນ. ພາກັນ ໜີຢູ່ໃນ ໜີໄປຢູ່ໃນພຸ້ນຕິ? ອໍ ຢູ່ນີ້ບໍ່ໄດ້ຍັງບໍ່? ຢູ່ນີ້ຮຽບຮ້ອຍເບິດແລ້ວບໍ່? ບໍ່ໄດ້ຮຽບຮ້ອຍແລ້ວ. ບໍ່ ຢູ່ນີ້ແບບວ່າມື້ຝົນຕົກຫັ້ນ ມັນປຽກເບິດເລີຍບໍ່? ມັນປຽກ ລົມແຮງເຈີ ບໍ່ກ້າຢູ່ແລ້ວນີ້. ແພບັດອັນນີ້ພີ່ນ້ອງ ມັນບໍ່ໄດ້ດີປານໃດນີ້ ມັນຜ່ອຍພີ່ນ້ອງ ຫຼືວ່າມັນແບບ ມັນຜຸໄວຫັ້ນນະ. ເອົ້າ ເຈົ້າເຮັດວຽກຫຍັງຊະຄູ່ມື້ນີ້? ເຮັດນີ້ ຫາຜັກໄປຂາຍ ໂຮມຊື້ເຂົ້າກິນ. ແລ້ວ ອໍ ເຈົ້າເຮັດອັນນີ້ບໍ່? ໂດຍ. ອໍ ເຮັດສວນນີ້ເນາະ. ເຈົ້າປູກເຂົ້າແຫຼະ? ກໍປູກເຂົ້າ. ປູກແລ້ວບໍ່ຫວາ? ຍັງ. ຍັງບໍ່? ຍັງເຮັດຮົ້ວ. ອໍ ຫາກໍເຮັດຮົ້ວ. ໂດຍ. ດິນຊຸ່ມແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ ເຮັດກັບນ້ອງ ນ້ອງຫຍັງກໍ ນ້ອງດອກຈຳປາບໍ່? ໂດຍ. ນ້ອງຈຳປາເນາະ. ຂ້ອຍວ່ານ້ອງຈັນເມື່ອກີ້ນີ້. ໂອ້ ຂ້ອຍເວົ້າຜິດພີ່ນ້ອງເອີຍເນາະ. ຂໍໂທດຂໍອະໄພຫຼາຍໆ ນ້ອງຈັນເນາະ. ເອີຍ ນ້ອງຈຳປາເນາະ. ນ້ອງຈຳປາ. ເວົ້ານ້ອງຈັນນີ້ແຫຼະພີ່ນ້ອງເອີຍ ຄິດວ່ານ້ອງຂອງນ້ອງຮົວຊະດອກ ບໍ່ແມ່ນເນາະ. ໂອ້ຍ ພີ່ນ້ອງເອີຍ ປຽກເບິດເລີຍເນາະເອີຍ ເວລາຝົນຕົກເນາະ. ປຽກໝົດເລີຍ ບໍ່ໄດ້ຢູ່ບໍ່ໄດ້ເລີຍ ຝົນຕົກມັນລົມແຮງ. ມັນຮອດຍາມຝົນແຫຼະ ເຮັດແນວໃດເນາະ ຢູ່ລຳບາກແຫຼະແບບນີ້. ຂ້ອຍກໍເອົາສັງກະສີຫັ້ນນະ ໜີບໆໄວ້ຫັ້ນນະ ເບິ່ງໄປວັດໝົດແລ້ວ. ອໍ ເຈົ້າສັງກະສີເກົ່າແຕ່ງມ້ຽນບໍ່ ຫຼືແນວໃດ? ຫຼືວ່າເຈົ້າຊື້ມາໃໝ່ບໍ່ ສັງກະສີ? ບໍ່ໄດ້ຊື້ມາໃໝ່ ຕັ້ງສັງກະສີກໍຈຸເຂົານັ້ນມາຫັ້ນນະ ມາໃຫ້ຫັ້ນ. ອໍ ເອົາໄວ້ ໄດ້ຂ້ອຍຊື້ ມີເງິນໄດ້ໃຊ້ຊື້. ບັນຊີກໍເບົາຍາວມາສຸດກອດນັ້ນເດ້ ມາໃຫ້ມົງ ກໍບໍ່ໄດ້ມົງ. ໂອ້ ມັນກໍມົງບໍ່ໄດ້ແຫຼະ ມັນບໍ່ອັນນັ້ນ ອອກໝົດແລ້ວ ມັນຂີ້ລ້າຍ ອັນໄມ້ມີ ມັນກໍຕອກບໍ່ໄດ້ເນາະ ໄມ້ຕອກບໍ່ໄດ້. ລຳບາກຢູ່ ຫາເງິນ ຫາເງິນຊື້ເຂົ້າລ້ຽງລູກເນາະ. ຄ່ອນຂ້າງຊິແບບອັນນັ້ນຢູ່ພີ່ນ້ອງເນາະ ຄອບຄົວເພິ່ນເນາະ. ຄືລູກ ຕອນນີ້ລູກຢູ່ນຳເຈົ້າຈັກຄົນຕອນນີ້? ສາມຄົນ. ອັນຢູ່ນຳຜົວເຮົາຈັກຄົນເກາະ? ຜູ້ໜຶ່ງ ຜູ້ໜຶ່ງ ຜູ້ອ້າຍຕິດຈຳປາ. ອໍ ເພິ່ນບໍ່ໄດ້ມາຫາຊຸມເຈົ້າບໍ່? ໃຫ້ຢູ່ນຳພໍ່ເລີຍບໍ່? ມີແຕ່ສາມຄົນ. ເພິ່ນບໍ່ໄດ້ ບໍ່ໄດ້ ເພິ່ນເຈັບ. ແມ່ນຫຍັງເກາະ ເວົ້າຫຍັງເກາະ? ວ່າເກີບອັນມາໄປໝົດ ເກີບອັນນີ້ເກີບໜຶ່ງ ເກີບຂ້ອຍເກີບໜຶ່ງ. ມາລະເອົາເກີບໄປບໍ່? ໄປເຊົ້ານີ້ ມາລັກເອົາໄປໝົດເກີບ ຈັກເຊີງຢູ່ໃສຢູ່ໃສ ບໍ່ເຮັດໜຶ່ງຫາເມື່ອຍຫາແລ້ວແຕ່ເຊົ້ານີ້. ມາແຕ່ຕະຫຼາດ ມາໄປ ຫາຜັກຂັນຈອງ ຜັກກູດ ມາໄປເຊື່ອງມ້ຽນບໍ່? ມາໄປເຊື່ອງມ້ຽນແລ້ວ ຢາກໃຊ້ກໍບໍ່ມີ ຫາຍເລີຍບັດນີ້ ຫາກໍບໍ່ເຫັນ ຫາກໍບໍ່ເຫັນ ຈັກຈະຫາບ່ອນໃດ ເມື່ອຍຫາໝົດທົ່ວໝົດແລ້ວດອນນີ້ ມັນເອົາໄປທາງອື່ນແລ້ວ ມັນຈະໄປທາງໃດ ມັນກໍໄປຕອນພຽງນີ້ ມັນກໍກິນເຂົ້າ ເກີບອັນມາໄປ ຂ້ອຍແຕ່ເຊົ້າ ແຕ່ມື້ເຊົ້ານີ້ຫາບໍ່ເຈີ. ອໍ ກິນເຂົ້າແລ້ວຖອດມ້ຽນບໍ່? ຖອດມ້ຽນຢູ່ນີ້ ອັນນີ້ ຖອດມ້ຽນ ມາລົດລັກໄປຕິ. ກໍມານ້ອຍນີ້ ຈັກມາໃຫຍ່ກໍເອົາໄປເກີບ ບໍ່ເຮັດ. ບໍ່ມີເກີບໃສ່ເລີຍບັດນີ້ ມີເກີບໃສ່. ອໍ ມາລັກເກີບ ມາລັກເກີບແລ້ວ. ມານ້ອຍ ຢ່າໄປອິດບາດເຈ້ຍ ມານ້ອຍມັນຂີ້ດື້ເດ້ເນາະ. ແລ້ວມື້ໃດເຈົ້າຊິປຸກເຮືອນຊະ? ມື້ໃດຊິປຸກອັນນະ ບໍ່ມີແບບແນວປຸກແຫຼະ ປະນີ້ ຢູ່ແບບນີ້ເນາະ. ຢູ່ນີ້ ຢູ່ເຮືອນນີ້ ເອົາຫຍັງປຸກບໍ່ ແຄ່ບັດກໍເລີ່ມ ມັນຜຸມັນພັງໝົດແລ້ວພີ່ນ້ອງເອີຍ ມັນບໍ່ ໄມ້ຫຍັງກໍບໍ່ມີ. ມັນບໍ່ຄ່ອຍດີປານໃດ. ແພບັດອັນນີ້ມັນບໍ່ຄືແພບັດແບບວ່າຍີ່ຫໍ້ໂຕໜຶ່ງນະພີ່ນ້ອງ ດີຢູ່ອັນນີ້ ອັນນີ້ມັນຂາດໄປແລ້ວນີ້ນະເນາະ. ໂອ້ຍ ພີ່ນ້ອງເອີຍ ໂຊລາເຊວນີ້ກໍຮຸ່ງສອດແຈ້ງຢູ່ບໍ່? ສອດແຈ້ງນະ ໂຊລາເຊວ. ໄຄຢູ່ຊະ. ໄດ້ຍິນໂຊລາເຊວນີ້ ຍາມແດງແຮງຈົນມື້ນັ້ນສອງມື້ ວ່າຍາມກາງຄືນຍັງພໍໄດ້ ຍັງໄດ້ໃຊ້ ຍັງຮຸ່ງຢູ່ເນາະ ໂອເຄຢູ່ເນາະ. ພີ່ນ້ອງເອີຍເນາະ ຢ້ານແຕ່ມັນດັບກ່ອນຫັ້ນແຫຼະ. ບໍ່ ມັນຊັອດແຈ້ງນະ ຢ້ານແຕ່ຮວດນີ້ແຫຼະໄປກ່ອນ. ຮະ ແຮງວ່າ ຢ້ານແຕ່ຮວດນີ້ນະ. ໂອ້ ລາວດຶງອອກເບິດເລີຍພີ່ນ້ອງເອີຍເນາະ ຜຸເຫຍື່ອຍໆເລີຍ. ຊື້ຕອນໃດນີ້ນະ? ແຈ້ຈັກເດືອນ? ບໍ່ໄດ້ຊື້ ໄພບັດ ເຂົາ ພີ່ນ້ອງເອົາໃຫ້. ອໍ ອັນນີ້ກໍຂອງພີ່ນ້ອງເອົາໃຫ້ເຈົ້າຕິ? ຂອງພີ່ນ້ອງເອົາໃຫ້ໝົດ ບໍ່ແມ່ນຂອງຂ້ອຍ. ອໍ ຄິດວ່າເຈົ້າຊື້ມາຊະດອກ. ຂ້ອຍບໍ່ໄດ້ຊື້. ມັນຕາກແດດຫຼາຍ ມັນ ດີເຈີມາແຕ່ເຮືອນຜົວ ຜືນດຽວນີ້ສາດ. ຈື່ຂ້ອຍໄດ້ຢູ່ບໍ່? ຈື່ຂ້ອຍໄດ້ຢູ່ບໍ່? ຈື່ໄດ້. ໃຜ? ໄຫນເຈົ້າໄຫນເດີ. ເຈົ້າວ່າເຮົາໃຜ? ໃຊ່ ບ່າວຫຍັງ? ແມ່ນບ່າວຈັນ. ຮະ? ບ່າວຈັນ. ບໍ່ແມ່ນບ່າວຈັນ. ບໍ່ແມ່ນບ່າວຈັນ. ເຈົ້າຈື່ໃຜໄດ້? ກໍບໍ່ຈື່ລະ. ບໍ່ຈື່ເຮົາບໍ່? ແລະ ດົນນະ. ບ່າວລາວສະຕູດິໂອ. ບໍ່ຈື່ແລ້ວ ລົບແລ້ວເນາະ. ລົງແລ້ວບໍ່? ລົບແລ້ວແຫຼະ ດົນເປັນ 2 ເດືອນແລ້ວ. 2 ເດືອນແລ້ວ 2 ເດືອນ 3 ເດືອນກໍລົບ. ບໍ່ຮອດ ບໍ່ຮອດ 2 ເດືອນ 3 ເດືອນ ຊິຮອດໄດ້ໃສ ບໍ່ຮອດ ພີ່ນ້ອງເອີຍ. ກະດົນເຕີບເນາະ ຈົນລາວລືມແຫຼະພີ່ນ້ອງ ຈົນລາວບໍ່ຈື່ແຫຼະເນາະ. ຈື່ໄດ້ແຕ່ບ່າວຍາວ ບ່າວຍາວ ບ່າວຈັນນະເນາະ. ບ່າວຍາວພານ້ອງອີຫຍັງ ນ້ອງດອກຈຳປາບໍ່ ພາໄປຫາໝໍ ຮອບແຕ່ກີ້ແຕ່ກ່ອນນະພີ່ນ້ອງເອີຍເນາະ. ມື້ວານນີ້ບ່າວຫຍັງມາ ບ່າວ ບ່າວໄລ ບ່າວໄລ ມາກໍຢູ່ນຳແມ່ສາວຄຳ ມາຫາແມ່ເອງ. ຊຸມສາວຄຳ ຊຸມສາວຄຳມາແລ້ວເນາະ. ໂດຍ. ເຂົາເຈົ້າມາແຕ່ດົນແລ້ວບໍ່? ແຕ່ປີໃໝ່. ໂອ້ ມາແຕ່ຊ່ວງປີໃໝ່ພຸ້ນ. ເຂົາເຈົ້າຍັງບໍ່ໄດ້ເມືອບໍ່? ຍັງບໍ່ໄດ້ເມືອເຮັດວຽກບໍ່? ຍັງ. ເຮັດຊອຍປູກມັນ ເຮັດສວນ ຊອຍ ປູກມັນແລ້ວພຸ້ນຕິ? ປູກມັນແລ້ວແລ້ວ ພຽງຊິຫາໄປໃໝ່ແຫຼະ ຫາເຮັດວຽກໃໝ່. ຊິໄປຫາເຮັດວຽກບັດນີ້. ຊອຍເຮັດ ຊອຍອ້າຍ ຊອຍນ້ອງ. ກະຄືວ່າແຫຼະ ເຮົາກໍບໍ່ໄດ້ເຂົ້າມາ ພີ່ນ້ອງກໍເລີຍບໍ່ຮູ້ວ່າຊຸມເພິ່ນມາແຕ່ເຮັດວຽກແຕ່ເຮັດງານຫັ້ນນະ ພີ່ນ້ອງເນາະ. ເຈົ້າມາແຕ່ ໂອ້ ໄດ້ດົນເຕີບແລ້ວເນາະ. ດົນເຕີບ. ຕັ້ງແຕ່ວັນ ບໍ່ຮູ້ວ່າວັນຫຍັງແຫຼະ ບໍ່ຈັກແຫຼະພີ່ນ້ອງເອີຍ. ແຕ່ວ່າປີໃໝ່ນີ້ເຂົາເຈົ້າໄດ້ຫຼິ້ນຢູ່ເນາະ. ນ້ອງເພິ່ນຊ່ອຍຫຍັງໄດ້ຊະຄຸມື້ນີ້? ຊ່ອຍ ແບບວ່າເຮັດວຽກໜັກໄດ້ແລ້ວບໍ່ນັ້ນນີ້? ຍັງ ມີແຕ່ມັນເຮັດກິນຊ່ອຍ. ເຮັດວຽກໜັກຍັງບໍ່ໄດ້ປານໃດເນາະ. ໃຊ້ມືລະເປັນແບບໃດມືເຈົ້າ? ແມ່ຂ້ອຍນີ້ຕັກ. ຕັກຊິບໍ່ແພ້ຍໍຂຶ້ນນະ. ມີແຕ່ ມັນຍັງຈອດກັນບໍ່ຄັກປານໃດເນາະ. ບໍ່ ຊ່ວງນີ້ກໍບໍ່ຕ້ອງເຮັດໜັກຫັ້ນນະ ແຕ່ວ່າບໍ່ໄດ້ເຈັບແລ້ວເນາະນາງເນາະ. ບໍ່. ທຳມະດາເນາະນີ້ເນາະ. ໂດຍ. ກໍຊ່ອຍວຽກຊ່ອຍຫຍັງແຫຼະ ໜຶ້ງເຂົ້າໜຶ້ງຫຍັງໄດ້ຢູ່ເນາະ. ໄດ້ ຕັກນ້ຳຢູ່ນັ້ນນະ. ໄປຂາຍໄດ້ບໍ່? ໄດ້. ໄປຂາຍຜັກຂາຍຫຍັງ? ຫາຜັກກູດ ຫາຜັກອັນຜັກຈອງ ຜັກກູດ ຜັກກູດພໍມີຢູ່ບໍ່ແຖວນີ້ ຫຼາຍຢູ່ບໍ່? ໂອ້ ມີກໍຍາກ ຢາກອຶດເນາະ. ຢາກອຶດແລ້ວ ພຸ້ນເຂົາໄປໄກ ໄປຫາຢູ່ບ້ານພະໂລພຸ້ນ ນຳຫ້ວຍກະທິພຸ້ນໄປ ໄປຫາຢູ່ເນາະ. ຄັນມີລົດເຈີໄປໄດ້ຢູ່ ໄປຫາ ໄປຫາຢູ່ບ້ານພະໂລ ຢູ່ຫ້ວຍບ້ານພະໂລ. ໂອ້ ທາງບ້ານຊາດພຸ້ນ. ອໍ ຍາກແຫຼະ ຜັກກູດຜັກນາມ. ໂດຍໆ ມີແຕ່ຫາຜັກຄັນຈອກຢູ່ລະ ມັນອຶດລະ ມີແຕ່ຄວາຍງົວກິນໝົດ. ຂ້ອຍໄປຫາວາດນີ້ໄປຂາຍພໍດີ ຊື້ໂຮມເອົາໄວ້ ຊື້ແປ້ງນົວເກືອກິນ ໄດ້ແຕ່ 10 20 ພັນ. ໂດຍ ໆ ຊື້ອັນ ເງິນໃນສອດ ຢ່າໄປໄດ້ບາດເດ້. ໄດ້ເຊົ້ານີ້ກໍໄດ້ 60 ພັນ. ໄປຂາຍຢູ່ເຊໂປນບໍ່? ຂາຍຢູ່ເຊໂປນນີ້ ໄດ້ 60 ພັນກີບບໍ່? ໄດ້ 60 ພັນກີບ. ອໍ ໄດ້ຊື້ໃຫ້ລາວກິນຂະໜົມ. ຊື້ຂະໜົມ ຢາກກິນຂະໜົມບໍ່? ຊື້ໄປອັນບັກເຜັດນະ. ຊື້ບັກພິກແດ່ ຊື້ຂະໜົມແດ່. ຊື້ຂະໜົມໃຫ້ລູກ. ຊື້ອາຫານກໍຍັງບໍ່ພໍເງິນນັກຮຽນ. ໂອ້ຍ ເງິນຊິຊາ 50-60 ພັນເນາະ ມັນກໍພໍໄດ້ແຕ່ປາແດກແປ້ງນົວ ກໍຖືວ່າໂອເຄແລ້ວຫັ້ນນະ. ຫາຜັກຫາຫຍ້າກໍອົດບັນຫາ. ໜໍ່ໄມ້ໜໍ່ເມາະກໍກຳລັງເລີ່ມຊິເຫາະ ອັນ ປົງແລ້ວ. ໂດຍໆ ຍັງຫາບໍ່ໄດ້ ຍັງຄາເຮັດນີ້ແຫຼະ. ເບິ່ງນີ້ຊັ້ນຫົກ ເຈົ້າຊິປູກເຂົ້າບໍ່? ຊິປູກເຂົ້າ. ອໍ ນີ້ນະ ກໍບໍ່ກວ້າງປານໃດເນາະ. ບໍ່ກວ້າງໜ້ອຍດຽວ ອັນນັ້ນຢູ່ ພໍໄດ້ ລຸ່ມນັ້ນນະ ດິນອ້າຍ ພໍໄດ້ປູກເຂົ້າປູກຫຍັງລາວກໍໄດ້ ພີ່ນ້ອງເອີຍເນາະ. ປູກເຂົ້າ ປູກໝາກແຕງພ້ອມ ປູກໝາກອັນນັ້ນພ້ອມ ປູກໝາກສາລີ ປູກໝາກສາລີພ້ອມເນາະ. ຄົບຊຸດເລີຍ. ຜັກຖົ່ວຜັກນັ້ນ ໂດຍ ປູກນັ້ນ ກິນມັນເປັນເມື່ອໜ້າກະ ໂດຍ ນີ້ຊິປູກກໍປູກຫັ້ນ ປູກປະຫັ້ນ. ອາການນ້ອງເພິ່ນກໍດີຂຶ້ນຫຼາຍແລ້ວ ພີ່ນ້ອງເອີຍເນາະ. ແບບລຳບາກຫັ້ນ ແບແຫຼະ ເຮັດຫົວມັນບໍ່ດີ ຈະແບກິນນັ້ນ ແບເຂົ້າຕິ? ເຂົ້າແຫຼະ. ຜັກ ແມ່ນນັ້ນແຫຼະ. ຈະໄດ້ເລີ່ມຈະລົງເຮັດ ເຈີຫາເກີບບໍ່ເຮັດແລ້ວນີ້. ເກີບ ຊິໄປທາງໃດ? ຫາເບິ່ງ ຫາເບິ່ງ ມັນຢູ່ແຖວນີ້ແຫຼະ. ບາງທີມັນເອົາເຂົ້າໄປໃນກໍໝອກກໍໄມ້ນະ ອັນກອງໄມ້ແບບນີ້ນະ ບາງທີກໍບໍ່ເຫັນ. ເຈົ້າລ້ຽງໝາຫຼາຍຊີ້ແຫຼະ. ໝາສອງຕົວນີ້ ໝາສອງຕົວ ສອງຕົວ ມີແຕ່ໝາ ບໍ່ຮູ້ວ່າໝາໃຜ ບໍ່ຮູ້ວ່າໝາໃຜລັກເອົາໄປ. ໝາຢູ່ນີ້ຫຼາຍໝາ. ໝາຫຼາຍແຮງອີ່ຫຼີ ສີ່ຫ້າໂຕຢູ່ນີ້ນະ. ບໍ່ຮູ້ວ່າເປັນໝາເຈົ້າຂອງ ຫຼືໝາຄົນອື່ນເອົາໄປເນາະ. ໂອ້ຍ ພີ່ນ້ອງເອີຍເນາະ. ແປັບໜຶ່ງ ດຽວເອົາຂະໜົມໃຫ້ທາງນ້ອງຈຳປາກ່ອນເດີ. ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ເອົາຂະໜົມນ້ອງ ຂອບໃຈ. ໂດຍໆ ນ້ອງຈຳປາແບ່ງນ້ອງກິນເດີ. ໂດຍ. ພີ່ນ້ອງເອີຍເນາະ ມື້ນີ້ມີໂອກາດເນາະ ເຂົ້າມາຢ້ຽມຢາມເນາະ ທາງຄອບຄົວນ້ອງດອກຈຳປາເພິ່ນ ພີ່ນ້ອງເອີຍເນາະ. ມາກະນີ້ແຫຼະ ສະພາບເຮືອນຊານເພິ່ນກໍໄດ້ເນາະ ອີ່ຕົນໄດ໋ ພີ່ນ້ອງເອີຍເນາະ. ແມ່ຮ້າງ ລູກສີ່ ພີ່ນ້ອງເອີຍເນາະ. ຜູ້ໜຶ່ງນະຢູ່ກັບຜົວເກົ່າເນາະ ລາວກໍມາລ້ຽງລູກສາມຄົນນີ້ແຫຼະ ພີ່ນ້ອງເອີຍເນາະ. ກໍຄ່ອນຂ້າງຊິໜັກໜ່ວງພໍສົມຄວນ ສູ້ຊີວິດພໍສົມຄວນເນາະ. ຫາເຊົ້າກິນຄ່ຳເນາະ ລາວກໍໄດ້ຊື້ເຂົ້າໂລກິນ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍສູ້ຕໍ່ໄປເດີເອື້ອຍເດີ ເປັນກຳລັງໃຈໃຫ້ເນາະ. ທາງເຈົ້າຊື່ຈັ່ງໃດກໍ ຂ້ອຍລືມຊື່ເຈົ້າແລ້ວ. ຊື່ລຳພອນ. ເອື້ອຍລຳພອນ ພີ່ນ້ອງເອີຍເນາະ. ລູກຊື່ຈຳປາ ແມ່ລຳພອນ. ອັນນັ້ນເດ້ ຊື່ຈັ່ງໃດ? ຊິມ. ຊື່ຊິມ. ໂດຍ ອາລິມ. ຮະ? ອາລິມ ຊິມ. ອາລິມ ຊິມ. ໂດຍ. ໂອ້ຍ ພີ່ນ້ອງ ຊື່ລູກລາວແຕ່ລະຄົນເນາະ. ຜູ້ນ້ອງຜູ້ນີ້ຊື່ອັນພິມ. ຊື່ພິມບໍ່? ໂດຍ. ອໍ ຜູ້ຊາຍນະ ຜູ້ທີ່ວ່າຕິດຈຳປານະບໍ່? ໂດຍ. ໂອເຄ ໂອເຄ. ຕິດໄອ້ພິມ ໄອ້ຊິມ. ເອົາໄປປະເດີເອື້ອຍເດີ. ໂດຍ. ຈັ່ງໃດກໍສູ້ໆເນາະ ເປັນກຳລັງໃຈໃຫ້ ຢູ່ດີມີແຮງ ພີ່ນ້ອງເອີຍເນາະ. ຄອບຄົວເພິ່ນກະເນາະ ຢູ່ກັນສີ່ຄົນ ພີ່ນ້ອງເອີຍ. ເວລາຝົນຕົກຟ້າລົງກໍພາກັນຫຼົບໆໄປຢູ່ພຸ້ນແຫຼະ ລາວວ່າເນາະ ພາກັນຫຍັບເຂົ້າໄປພຸ້ນ. ແຕ່ວ່າຝົນຕົກກໍຢູ່ ຢູ່ບໍ່ໄດ້ມຸມນີ້ເນາະ ຢູ່ບໍ່ໄດ້ແຫຼະ ຢ້ານເນາະ ຢ້ານ ນີ້ກໍຢ້ານ ຢູ່ພຸ້ນກໍຢ້ານແຫຼະ ເຮົາໜີບໃສ່ຊື່ໆ ບໍ່ໄດ້ເຂົ້າ ໂດຍ ໂດຍ ເອົາ ມີແຕ່ໜີຫຼົບນີ້ແຫຼະ ເອີຍ ພີ່ນ້ອງເອີຍ ມື້ນັ້ນລົມພັດແຮງແຕ່ພຸ້ນ ເປີດໄປໝົດເລີຍນີ້ ເຮົາກໍລູກເຮົາ ໄປໆ ລູກໜີໄປພຸ້ນ ໄປ ໄປດີຢູ່ເຮືອນເຂົາພຸ້ນ ຢ້ານແດ່ນີ້ນະ ນີ້ມັນບໍ່ໜີນີ້ ເອົາ ວຸ່ນວາຍ ຫຼັງຄາເປີດເລີຍບໍ່? ຫຼັງຄາມັນເປີດເລີຍບໍ່? ເປີດໝົດເລີຍ ຂ້ອຍແປງໃໝ່ອີກນີ້ ໝົດ ອໍ ອັນນີ້ມັນເປີດເບິດເລີຍບໍ່? ໝົດເລີຍ ລົມມາແຕ່ພຸ້ນ ພາຍຸມັນແຮງລະ ລົມແຕ່ ລົມພັດ ລົມພັດ ອອກເບິດເລີຍນີ້ເນາະ ນີ້ກໍໄວໝົດນີ້ ດອກໄຕນີ້ ຫາກໍແປງໃໝ່ວ່າບໍ່ດົນນີ້ເນາະ ຂ້ອຍແປງໃໝ່ກໍຝົນເຊົາ ໂອ້ຍ ພີ່ນ້ອງ ອີ່ຕົນລາວເດ້ເນາະ ໂດຍ ເຄື່ອງຂອງປຽກໝົດ ຕາກໝົດ ຍັງຊິຍາວ ຍັງອີກຍາວນານຢູ່ເນາະ ເພື່ອຊີວິດໜ້າຝົນເນາະ ເອົາ ຈັ່ງໃດກໍສູ້ໆເດີຫຼ້າເດີ ຂໍໃໝ່ແດ່ເດີເນາະ ເພິ່ນຫາຍດີແລ້ວ ແກະກິນໂລດບັກຫຼ້າ ຢາກກິນນະແກະກິນໂລດເນາະ ໄປປະແລ້ວເດີເອື້ອຍລຳພອນເດີ ໂດຍໆ ເອົາ ສະບາຍດີເດີ ສະບາຍດີເດີເນາະ ສູ້ໆ ສູ້ໆ ພີ່ນ້ອງເອີຍເນາະ ໂທ້ ທາງເຮືອນເພິ່ນກໍໄດ້ເນາະ ຖືວ່າແບບສຸດໆແລ້ວ ລາວເອົາສັງກະສີນີ້ພີ່ນ້ອງເອີຍເນາະ ສັງກະສີນີ້ມຸງມ້ຽນພີ່ນ້ອງເອີຍເນາະ ຖືວ່າໂຫດສຸດເລີຍເນາະ ເຮືອນເພິ່ນກໍໄດ້ ໂທ້ ພີ່ນ້ອງເອີຍເນາະ ເອົາ ໂອເຄ ພີ່ນ້ອງເອີຍ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ ໂອ້ ທາງເພິ່ນກໍໄດ້ແຕ່ເສົາເນາະ ເອົາມາມ້ຽນຊື່ໆ ພີ່ນ້ອງເອີຍເນາະ ລາວກໍເນາະ ຫາເງິນຜູ້ດຽວ ຈັກຊິເຮັດຈັ່ງໃດ ລາວກໍໄດ້ ນີ້ເຮືອນເພິ່ນເນາະ ຖືວ່າໜັກ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງ ພີ່ນ້ອງ ຂອບຄຸນຫຼາຍໆທີ່ຕິດຕາມເດີ ພົບພໍ້ກັນຄລິບໜ້າຄລິບໃນເນາະ ສຳລັບຄລິບນີ້ ຂໍກ່າວຄຳວ່າສະບາຍດີ.